ວດຄຸມຂີ້ເຫຍື້ອເນາະ ພີ່ນ້ອງເນາະ. ເອົາມາຫໍ່ແລ້ວມັນໄດ້ຫໍ່. ເປັນຕົວແອວເລີຍພີ່ນ້ອງ ຕົວແອວໄປພຸ້ນ ໄປພຸ້ນເນາະ. ໂອ້ ຄັກໆ ຈຳນວນ ທີ່ເຮົາກໍເຈາະມາພີ້ແລ້ວພີ່ນ້ອງເອີຍເນາະ. ໂອ້ ໃຫ້ທຳງານສະດວກກັນນະ ເລີ່ມເຈາະກັນແລ້ວພີ່ນ້ອງເອີຍເນາະ. ເຈາະນ້ອງເນາະ ກໍຈະໄດ້ມີນ້ອງນີ້ ໂຕເອັຟ ພີ່ນ້ອງເອີຍເນາະ. ຄືອັນນັ້ນວ່າແທ້ ໂອ ເອັຟຊີ ແທ້ ໂອ ນີ້ພີ່ນ້ອງ ຄັນແມ່ນອັນນັ້ນເປັນດິນໄທເຮົາເນາະ ກໍໃສ່ເປັນເອັຟຊີກໍໄດ້ພີ່ນ້ອງເອີຍ. ແຕ່ສ່ຳນີ້ເປັນໂຕເອັຟກໍ ໂອ້ຍ ດີໃຈພີ່ນ້ອງເອີຍເນາະ. ຂໍໃຫ້ພໍ່ແມ່ຢູ່ດີມີແຮງເດີ ຈະເລີນລ່ຳລວຍຍິ່ງໆຂຶ້ນ. ນີ້ທາງນີ້ເປັນລະບົບນ້ຳຢົດເຮົາ ນີ້ຈະປູກໝາກ ນີ້ກໍແມ່ນລົງເມັດໝາກຖົ່ວໝົດແລ້ວພີ່ນ້ອງເອີຍ. ບໍ່ເກີນສາມມື້ກໍຂຶ້ນແລ້ວເດ້ນີ້ເນາະ. ໂອ້ ນັ້ນ ລຽບຮ້ອຍ ໃສ່ກະເບື້ອງນີ້ມັນໜ້າຈະເຈາະບ່ອນປ່ອງນ້ຳເນາະ. ໂອ້ ພີ່ນ້ອງເອີຍ ດີໃຈເດ້ ສູ້ຊົນຈົນຮອດສ່ຳນີ້. ຂອບໃຈເອັຟຊີຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງ ຢູ່ທີ່ໝູ່ບ້ານພໍ່ຕ້ອງເຫຼືອງພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 9 ໂມງຫຍັງແລ້ວພີ່ນ້ອງເອີຍ ຝົນຕົກຫຼາຍພີ່ນ້ອງເນາະ. ກໍຖືວ່າເຈົ້າຂອງລົດຈົກກໍມາເຊັກລົດຕັ້ງແຕ່ເຊົ້າແລ້ວ ເອົາໄປໄວ້ພຸ້ນແລ້ວພີ່ນ້ອງ. ຖືວ່າຄລິບນີ້ຂໍບຸນຂອບຄຸນທາງຍ່າແມ່ເຈ້ຍວອນເນາະ ຢູ່ທາງສະຫະລັດອາເມລິກາ ເອັຟຊີຫຼັກ ເອັຟຊີໃຫຍ່ ເປັນພໍ່ພະແມ່ພະໃນການຊ່ວຍເຫຼືອຂອງພີ່ນ້ອງພໍ່ຕ້ອງເຫຼືອງເລີຍແຫຼະພີ່ນ້ອງເອີຍເນາະ. ຂໍບຸນຂອບຄຸນນຳອີ່ພໍ່ອີ່ແມ່ ໂອ້ຍ ພີ່ນ້ອງເອີຍ ທີ່ເພິ່ນໄດ້ມາຊຸກມາຍຸ. ໂອ້ ອ້າຍບຸນລອດລູກ ເຂົ້າໄປຫຼິ້ນນ້ຳໄປລູກໄປ. ສະໄດ ນາງຟ້າບໍ່ລຸກເທື່ອ ລຸກແລ້ວ. ໂອ້ ເຮັດຫຍັງແດ່ມື້ນີ້? ເພິ່ນເຮັດຫຍັງແດ່ມື້ນີ້? ລູກມັນລະເຮັດກິນ. ແຕ່ງກິນ ອັນຕົ້ມໝີ່. ມັນຕົ້ມໝີ່. ດີລະເດ້ພີ່ນ້ອງເອີຍເນາະ. ອ້າຍຊິເຮັດແບບອັນ ແບບບໍ່ສົນອົກສົນໃຈຫຍັງເດີ ແບບທຳມະດາ. ມື້ນີ້ຫັ້ນມີຄົນຊິມາຢາມ ເຂົາເຈົ້າຊິມາມອບເຄື່ອງ ແລ້ວບອກວ່າ ຖ້າຜູ້ໃດມາແລ້ວກະລຸກຂຶ້ນມາຕ້ອນຮັບເດີ. ຕໍ່ໄປອ້າຍຊິຕັ້ງເວົ້າໃຫ້ໄດ້ຍິນ ໄປແກະເອົາຫູມາສ່ອງເບິ່ງ. ເບິ່ງ ຄັນມື້ນີ້ແຂກຜູ້ໃດມານີ້ ເອັຟຊີມານີ້ ຄັນວ່າ ຄັນຜູ້ໃດເນາະ ບອກວ່າໃຫ້ລຸກແດ່ ສະບາຍດີອີ່ຫຍັງຕ່າງ ບໍ່ຖ້າບອກນະ ຄັນເຂົາມາແລ້ວລຸກຂຶ້ນມານຳກັນເລີຍ. ຄັນຕໍ່ໄປນີ້ ຄັນວ່າເຂົາເອົາເງິນໃຫ້ນີ້ ຜູ້ໃດບໍ່ລຸກ ຜູ້ໃດບໍ່ເບິ່ງນີ້ ບໍ່ໃຫ້ເລີຍ. ແນວນັ້ນເນາະ. ນີ້ພີ່ນ້ອງເອີຍ ຕັ້ງແບບວ່າເພິ່ນກະແບບກິຕິເຮັດແບບອັນ ຄືແບບຈັ່ງໃດ ເພິ່ນມອຍເບິ່ງມອຍຟັງຢູ່ນະ. ຄວາມຈິງເດ້ພີ່ນ້ອງ ຕໍ່ໄປກະຊິເຮັດແນວນັ້ນເດ້ເນາະ. ພີ່ນ້ອງ ໃນການທີ່ວ່າກຽມຈະຈົກຄອງໃສ່ໄກ່ເນາະ ນ້ອງປາຄອງໃສ່ໄກ່ ພີ່ນ້ອງເອີຍ. ເພາະວ່າໄດ້ຮັບການຊ່ວຍເຫຼືອຈາກຍ່າແມ່ເຈ້ຍວອນ ພີ່ນ້ອງເອີຍເນາະ. ໂອ້ຍ ດີໃຈ ດີໃຈນີ້ ອັນນີ້ກະເປັນທີ່ລຽບຮ້ອຍລະ. ລົດເອົາມາໄວ້ລຸ່ມພີ້ລະເນາະ. ລົດກຽມແລ້ວເນາະ ກຽມຈົກຄອງໃສ່ ເອົ້າ ເອົາ ເພິ່ນລອງຈົກມາແລ້ວພີ່ນ້ອງເອີຍເນາະ. ຈົກມາທາງນີ້ແລ້ວ ຈົກມາທາງນີ້ແລ້ວ. ໂອ້ ຝົນຕົກກໍບໍ່ຢຸດເລີຍພີ່ນ້ອງເອີຍ ຍອມຮັບເນາະ. ໂອ້ ຊິໃຫ້ເພິ່ນອັນ ຈົກຄຸມຂີ້ເຫຍື້ອໃຫ້ເດັກກ່ອນພີ່ນ້ອງ ຈົກໜ້ອຍໜຶ່ງເນາະ ຈົກແຄ່ນີ້ ມາກ່ອນ ຫາເພິ່ນ ແຄ່ນີ້ມັນນີ້ນະພີ່ນ້ອງເອີຍເນາະ ມັນມີນີ້ຫຼາຍໂພດ. ຈົກມາທາງພີ້ລະ ເປັນຄອງໃສ່ໄກ່ ນ້ອງປາຄອງໃສ່ໄກ່ນະພີ່ນ້ອງ. ນີ້ຈົກມາພີ້ແລ້ວພີ່ນ້ອງເອີຍ. ໂອ້ໂທ້ເນາະ ຈົກມາພີ້ລະ ເປັນແດນເລີຍຝັ່ງນັ້ນເນາະ. ນີ້ທາງເທິງນີ້ກໍເປັນ ປ່າ ອັນນີ້ປ່າໄມ້ໄຜ່ເຮົາ. ໂອ້ ພີ່ນ້ອງ ຝົນຕົກເອົາແທ້ເອົາວ່າ ພີ່ນ້ອງເອີຍເນາະ ຍາກກໍຍາກ ແດນເຮົາຫັ້ນ ມານີ້ ໂທ້ ຕໍ່ໄປກໍຊິແມ່ນເອົາຜ້າຢາງມາໃສ່ ແລ້ວກໍແມ່ນລ້ຽງປູລ້ຽງປາເດ້ພີ່ນ້ອງເອີຍເນາະ. ໄດ້ ໂອ້ ອັນນີ້ນີ້ເອົາໄປໃຫ້ໄກ່ກິນກ່ອນເນາະ. ຖືວ່າອັນນີ້ກໍເປັນແດນເລີຍພີ່ນ້ອງເນາະ ເປັນແດນເລີຍ ເປັນແດນຂອງຕ່າງເຂດ ຫຼັກເຂດແດນ. ອັນນີ້ເປັນຂອງເຂົາ ອັນນີ້ເປັນຂອງເຮົາ ມາທາງນີ້. ຕົ້ນໄມ້ນີ້ກໍລົງແລ້ວພີ່ນ້ອງເອີຍ. ບ່ອນນີ້ກໍໜ້າຈະປຸກເຮືອນໃຫ້ອ້າຍເຟືອງຕອນຕໍ່ໄປພີ່ນ້ອງເອີຍເນາະ. ຄັນຊິຈົກມັນໃໝ່ນີ້ກໍຍັງບໍ່ທັນອອກພີ່ນ້ອງເອີຍ ເພາະວ່າເຂົາເຈົ້າຊິ ທາງບ້ານເນາະ ນາຍບ້ານຈຸດນາຍຊ່າງແຫຼະ ຂໍບ່າວບຸນນຳວ່າຢາກຂໍເອົາໄປເຮັດອັນນັ້ນນະ ເຮັດອັນເສົາຮົ້ວຊັ້ນເນາະ. ເອົາໄປ ເພາະວ່າເຂົາເຈົ້າກໍບໍ່ໄດ້ຫຍັງຈາກບ່າວບຸນນຳຈັກເທື່ອ ຈຸດນາຍຊ່າງເນາະ ນອກຈາກເງິນທີ່ວ່າແຮງງານທີ່ວ່າ ຫຼືວ່າມອບຮັບໂຄງການ ແຕ່ອັນນີ້ເພິ່ນຂໍກໍໃຫ້ເລີຍ ເພາະມັນເປັນໂກນເປັນໂພງໝົດພີ່ນ້ອງເອີຍເນາະ ເອົາເຮັດຫຍັງກໍບໍ່ໄດ້ ມີແຕ່ລັກຫົວຫັ້ນແຫຼະ. ໂອ້ ພີ່ນ້ອງດີໃຈເນາະ ຂອງສາຍໄກ່ເຮົາ. ຕໍ່ໄປກໍຈະເວົ້າເລື່ອງຜ້າຢາງນີ້ ຄວາມກວ້າງນີ້ເທົ່າໃດນີ້ ເລິກເປັນແມັດພຸ້ນຕິພີ່ນ້ອງເອີຍ ເນາະ. ພໍ່ ໂອ້ ພີ່ນ້ອງ ປົດເກີບກ່ອນ. ພິສະການອີ່ພໍ່ເນາະ ເປັນຜູ້ເບິ່ງນຳ ເຂົາເຈົ້າກໍຈົກມາ ຈົກມາ. ມີບ່ອນລ້ຽງປູລ້ຽງປາກັນແລ້ວບັດນີ້. ຄັກແລ້ວເນາະ. ນີ້ພີ່ນ້ອງ ໄມ້ເປັນໂພງໝົດພີ່ນ້ອງເອີຍ. ຄັນບໍ່ເອົາລົມມັນກໍຊິລົ້ມມື້ໃດມື້ໜຶ່ງແຫຼະພີ່ນ້ອງເນາະ. ນີ້ ໂອ້ ຄຳນ້ອຍເພິ່ນກໍຢູ່ເທິງພຸ້ນ ເຫັນເຮືອນຄຳນ້ອຍເດ້ພີ່ນ້ອງເອີຍ ພຸ້ນນະ. ນີ້ພີ່ນ້ອງເອີຍ ເປັນໂພງໝົດພີ່ນ້ອງນະ. ບໍ່ຫັກຕອນນີ້ກໍຕອນໜຶ່ງກໍຕ້ອງຫັກຄືກັນເນາະ. ນະ ເຮົາເອົາລົງດີກວ່າ. ພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເນາະ ແລ້ວໆ ບ່າວບຸນນຳຈະມາໃຫ້ເບິ່ງອີກມຸມໜຶ່ງເນາະ. ການອອກແບບຂອງພໍ່ແສງທອງນີ້ ໜ້າຈະເປັນຕົວແອວພີ່ນ້ອງ ມານີ້ ແລ້ວກໍຈະມານີ້ເນາະ. ຕອນນີ້ພີ່ນ້ອງເອີຍ ມື້ວານນີ້ເພິ່ນກະວາງລະບົບນ້ຳຢົດເປັນທີ່ຮຽບຮ້ອຍເນາະ. ມື້ນີ້ກໍຈະແມ່ນປູກແຕງນີ້ ວາງລະບົບນ້ຳຢົດ. ທາງນີ້ເຮົາກໍປູກເປັນເບ້ຍໄມ້ເນາະ ຕາມເຂດແດນໄປຈັ່ງຊີ້ລະພີ່ນ້ອງເອີຍ. ນີ້ ຊີ້ລະ ໄປພຸ້ນເນາະ. ໂອ້ ວັນນີ້ບໍ່ຊື່ປານໃດກະບໍ່ເປັນຫຍັງເນາະ. ນີ້ ທາງນີ້ເປັນລະບົບນ້ຳຢົດເຮົາ. ນີ້ຈະປູກໝາກແຕງພີ່ນ້ອງເອີຍ. ປາດໂທ້ ສຸດຍອດເລີຍ. ຂອບອົກຂອບໃຈທາງອີ່ພໍ່ອີ່ແມ່ເດີພີ່ນ້ອງເອີຍເນາະ ທີ່ມາເບິ່ງມາແຍງແມ່ພີ່ນ້ອງ. ຖ້າບໍ່ມາເບິ່ງມາແຍງກໍບໍ່ຮູ້ວ່າຈະເກີດຈັ່ງໃດເນາະ. ນີ້ ພີ່ນ້ອງເອີຍ ໃຊ້ງົບປະມານບໍ່ແມ່ນນ້ອຍໆເນາະ. ດີໃຈທີ່ອ້າຍເຟືອງມາຢູ່ນຳ ຈະໄດ້ມີຜູ້ເບິ່ງຜູ້ແຍງນຳແມ. ເຮັດວຽກຈົນແກ່ເສື້ອປະເລີຍພີ່ນ້ອງ ອ້າຍເຟືອງເນາະ. ຫຼາຍຄົນຫຼາຍທ່ານກໍເປັນຫ່ວງກ່ຽວກັບເລື່ອງເມຍລາວເນາະ ແຕ່ວ່າລາວບໍ່ເອົາແລ້ວພີ່ນ້ອງ ແຕ່ລາວບໍ່ລືມບຸນຄຸນຊື່ໆເນາະ ຕອນທີ່ເພິ່ນປົວເພິ່ນເບິ່ງຕອນທີ່ເພິ່ນເຈັບຫັ້ນນະ ຕອນທີ່ເພິ່ນຕົກກົກອັນນັ້ນຫາພີ່ນ້ອງເນາະ. ແຕ່ແທ້ຈິງແລ້ວກະຕ່າງຄົນຕ່າງເຂົາເຈົ້າກໍບໍ່ມັກກັນຢູ່ແລ້ວເນາະ. ແລ້ວກໍເປັນຜົວເມຍທີ່ບໍ່ຖືກຕ້ອງຕາມກົດໝາຍອີ່ຫຍັງເນາະ ບໍ່ມີອີ່ຫຍັງຕ່າງ ນາຍບ້ານເພິ່ນກະບອກບ່າວບຸນນຳແລ້ວເນາະ. ອັນນີ້ກໍແມ່ນລົງເມັດໝາກຖົ່ວໝົດແລ້ວພີ່ນ້ອງເອີຍ. ບໍ່ເກີນ 3 ມື້ກໍຂຶ້ນແລ້ວເດ້ນີ້ເນາະ. ນີ້ ຫ້ອງນ້ຳເຮົາກະປູກະໂຫຼເປັນທີ່ຮຽບຮ້ອຍ ແຕ່ບໍ່ທັນສຳເລັດເທື່ອພີ່ນ້ອງເນາະ ຍັງຫຼາຍກັບເຕີບເນາະ. ນີ້ ດຽວບ່າວບຸນນຳຈະໃຫ້ເບິ່ງໜ້ອຍໜຶ່ງເນາະພີ່ນ້ອງເນາະ. ນີ້ ໂອ້ ນັ້ນ ຮຽບຮ້ອຍ ໃສ່ກະເບື້ອງ. ອັນນີ້ມັນໜ້າຈະເຈາະບ່ອນປ່ອງນ້ຳເນາະ. ໂອ້ ພີ່ນ້ອງເອີຍ ດີໃຈເດ້ ສູ້ຊົນຈົນຮອດຊ່ຳນີ້. ແຕ່ຊາວເລນີ້ມາຮອດຕອນນີ້ ມີຢູ່ມີກິນ ມີຊື່ມີສຽງ ຢາກເປັນງົວລືມຕີນ ກໍວ່າລະພີ່ນ້ອງ ເຂົາເຈົ້າກະ ເຄື່ອງຄົນເຄື່ອງສັດເນາະ ຄ່ອຍຊ້ອນ ຄ່ອຍອັນນັ້ນເອົາ ເຫັນບໍ່? ຢາກໜີ ປາກກໍບອກວ່າໜີ ໜີ ໜີ ແຕ່ກໍໜີບໍ່ມົ້ມເນາະ. ຈັ່ງຊັ້ນລະ ເວົ້ານຳກໍບໍ່ໄດ້ຫ້າມຄືແຕ່ເກົ່າ ເພາະວ່າເຮົາເຮັດດີທີ່ສຸດແລ້ວເນາະ ແລ້ວນາງກໍໜ້າຈະຄິດອອກວ່າອັນໃດເປັນອັນໃດ ແຕ່ນາງກໍໜີບໍ່ໄດ້. ແຕ່ບ່າວນຳຈະບໍ່ໃຫ້ນາງຂູ່ ແລ້ວກໍເອົາໃຈຕົວເອງ ຢູ່ໄດ້ກໍໃຫ້ມັນຢູ່ໄດ້ແບບຄວາມຮັກ ຊ່ວຍກັນພັດທະນາ ບໍ່ແມ່ນຈະຢູ່ແບບຂົ່ມເຫງເຕັງໜີບກັນເນາະ. ບ່າວນຳບໍ່ເອົາ ພີ່ນ້ອງເອີຍ ນະ. ບ່າວນຳກໍຊິໃຫ້ເຂົາເຈົ້າຂົນຖົມລົງໃສ່ນີ້ເນາະ. ໂອ້ຍ ດີໃຈເດ້ ດີໃຈເນາະ. ຕິດຕາມຕອນຕໍ່ໄປກັນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວບ່າວນຳກໍໄດ້ມາສຳຫຼວດທາງທີ່ເຮົາຈະຂຶ້ນໄປຈົກເປັນບ່ອນປຸກບ້ານພັກໂຮມສະເຕ ພີ່ນ້ອງເນາະ. ລົດຈົກໜ້າຈະເອົາຂຶ້ນທາງນີ້ແຫຼະ ພີ່ນ້ອງເອີຍ. ນີ້ ພໍຂຶ້ນທາງພຸ້ນມັນກະ ເພິ່ນວ່າຈັ່ງໃດ ມັນແບບວ່າມັນລອດປະຕູບໍ່ໄດ້ ພີ່ນ້ອງເນາະ. ເຮົາຈະເອົາຂຶ້ນທາງນີ້ເລີຍ ພີ່ນ້ອງເນາະ. ແນ່ ພີ່ນ້ອງ ອັນນີ້ຢູ່ເບື້ອງຫຼັງເນາະ ກໍຖືວ່າເປັນຄລິບແລກທີ່ໄດ້ໃຫ້ທຸກຄົນໄດ້ເຫັນເບື້ອງຫຼັງເນາະ. ນະ ເປັນແລວສາຍໄຟເນາະ ມາຫັ້ນ ມາຮອດຫັ້ນ. ຕອນນີ້ບ່າວນຳກຳລັງເລັ່ງທຳເລື່ອງເນາະ ກໍຖືວ່າກໍໜ້າຈະໂອເຄແລ້ວລະ ພີ່ນ້ອງເອີຍ. ອາດຈະຄື ເພາະໂຄງການຈີນເນາະ ນີ້ ອັນນີ້ສວນກ້ວຍຈີນເນາະ. ນີ້ ເມື່ອກ່ອນເປັນສວນກ້ວຍຈີນບັດນີ້ ເປັນການສຳປະທານຂອງຈີນ 7 ປີ ພີ່ນ້ອງ. ອັນນີ້ເປັນປີທີ 8 ລະ ເປັນປີທີ 8 ລະ ເພິ່ນຍົກເລີກໂຄງການລະ. ເພິ່ນກໍຈະໄດ້ເກັບກູ້ເຄື່ອງກັບຄືນເນາະ ໝົດເຊັນສັນຍາລະບັດນີ້. ອັນນີ້ກໍສາຍໄຟເພິ່ນກໍມາແຕ່ພຸ້ນ ທາງຫຼວງມາແຕ່ພຸ້ນລະ ພີ່ນ້ອງເອີຍ. ໄປພຸ້ນລະ ເພິ່ນກໍຊິກູ້ມາ ກູ້ມາ ກູ້ມາຮອດນີ້. ບ່າວນຳຂໍນຳເມືອງນຳແຂວງເນາະ ໃຫ້ຢຸດທີ່ນີ້ ແລ້ວເຮົາກໍ ຕໍ່ໄປເຮົາກໍຈະຕໍ່ໄຟເຂົ້າບ້ານພໍ່ຕົງເລື່ອງເຮົານີ້ຫັ້ນນະ ພີ່ນ້ອງເອີຍເນາະ. ນີ້ ມື້ນີ້ເຮົາກໍຈະໄດ້ໄປດຸດອ້ອມນີ້ແຫຼະ ອ້ອມໄປພຸ້ນແຫຼະ ພີ່ນ້ອງເອີຍເນາະ. ມັນຮອດຕົ້ນໄມ້ໃຫຍ່ພຸ້ນແຫຼະ ຮອດພຸ້ນແຫຼະ ພີ່ນ້ອງເອີຍ. ນີ້ ອັນນີ້ບ້ານບ່າວຄຳນ້ອຍ ຢູ່ທາງຫຼັງພີ້ເນາະ ພີ່ນ້ອງເນາະ. ກໍໜ້າຈະຂຶ້ນໄດ້ຢູ່ ລົດຈົກເຮົາເນາະ. ຂຶ້ນໄປ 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 ແລ້ວກໍມັນໄປຂຶ້ນຫັ້ນ ແລ້ວກໍມັນຈົກເລີຍ ຈົກມາເລີຍ ພີ່ນ້ອງເອີຍ. ແນວນັ້ນແຫຼະ ພີ່ນ້ອງ ຂຶ້ນບຸກບ່ອນທີ່ມັນບໍ່ມີຕົ້ນໄມ້ໃຫຍ່ຫັ້ນເນາະ ເພື່ອເລັ່ງບໍ່ໃຫ້ມັນຖືກຕົ້ນໄມ້ໃຫຍ່ ເທົ່າທີ່ຈະຫຼີກໄດ້ ພີ່ນ້ອງເອີຍເນາະ. ເພາະວ່າສຳຄັນເດ້ຕົ້ນໄມ້ນະ ກໍມັນຈະເຕີບໂຕເນາະ. ຫຼືວ່າມາຂຶ້ນແບບນີ້ເລີຍກໍໄດ້ເນາະ. ນີ້ ມາຂຶ້ນອັນນີ້ເລີຍ ຂຶ້ນໄປ ໄປດຸດຢູ່. ໂອ້ ພີ່ນ້ອງເອີຍ ນີ້ ອັນນີ້ເບື້ອງຫຼັງ ໂອ້ ບ່າວຄຳນ້ອຍນະ ເຮືອນບ່າວຄຳນ້ອຍ ພີ່ນ້ອງເອີຍ. ໂອ້ ຊີວິດພໍພຽງແທ້ ບ່າວຄຳນ້ອຍນີ້. ນີ້ເປັນເບື້ອງຫຼັງເນາະ. ເສຍດາຍນີ້ແມ່ນເດ້ພີ່ນ້ອງ ເມື່ອກ່ອນເສັ້ນທາງນະ ວ່າເລື່ອງດິນລວມນີ້ນະພີ່ນ້ອງ ດິນອັນທີ່ວ່າເປັນດິນຂອງໃນຫຼວງຫັ້ນນະ ເປັນດິນຂອງອັນຫຼວງ ດິນຂອງລັດອັນຊັ້ນເນາະ. ມັນຈະມີຫ້ວຍໃນນີ້ພີ່ນ້ອງເນາະ. ເພິ່ນຈະແບ່ງເອົາລະຫວ່າງນີ້ ລະຫວ່າງກາງຫ້ວຍນີ້ແຫຼະ ຂຶ້ນໄປນີ້ເປັນຂອງລັດເນາະ. ແຕ່ວ່າຈັ່ງຊີ້ແຫຼະພີ່ນ້ອງເອີຍ ມາບໍ່ທັນເນາະ. ຄັນບ່າວບຸນນຳມາທັນ ເຂດນີ້ກໍຊິແມ່ນໝົດແຫຼະພີ່ນ້ອງເອີຍ. ແຕ່ກໍທັນໄດ້ຈອມໜ້ອຍໜຶ່ງ ກໍຢ່າມັນເນາະ ສ່ຳໃດກໍເອົາໄປພີ່ນ້ອງເອີຍ. ມາຊ້າດີກວ່າບໍ່ມາພີ່ນ້ອງ ຄືເພິ່ນວ່າຫັ້ນລະ. ຄັນບ່າວບຸນນຳບໍ່ມາທັນນີ້ໄປໝົດແທ້ພີ່ນ້ອງເອີຍເນາະ. ທາງໃດກໍຈະທາງແຫບໄປແຫບໄປ ອ້ອມໝົດແລ້ວກໍໝົດແຫຼະ. ແຕ່ກໍທັນໄດ້ໜ້ອຍໜຶ່ງ ກໍໂອເຄ ບໍ່ເປັນຫຍັງເນາະ. ໂອ້ ສັນແທ້ ເອົາໄວ້ເຮັດອັນຮົ້ວເຮັດສວນນີ້ຄັກແທ້ພີ່ນ້ອງເອີຍເນາະ. ແລ້ວກໍມາໄດ້ດິນໄຮ່ດິນນາຢູ່ລຸ່ມພຸ້ນ ກໍໂອເຄແລ້ວລະ. ໃຫ້ວ່າກັນໄປ. ປ້າ ນົກບັກຫຼາຍໆ ນົກແອ່ນພີ່ນ້ອງ. ໂອ້ ມາກິນເມົາທີ່ໄດ້ຮັບການຈົກນີ້. ໂອ້ ນີ້ເຫັນບໍ່ ນົກແອ່ນ. ຄຳນ້ອຍ ຄຳນ້ອຍເອີຍ ຄຳນ້ອຍຕື່ນແລ້ວບໍ່? ໂທ້ ບໍ່ຕື່ນເດ້ ນີ້ຝົນຕົກ. ຄຳນ້ອຍຢູ່ໃສ? ອໍ ຄຳນ້ອຍລົງໄປກິນເຂົ້າພີ່ນ້ອງເອີຍ. ນີ້ເນາະ ຈັ່ງຊັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ. ຖືວ່າທ່ານຜູ້ຊົມເນາະ ແລ້ວກະຟ້າກະເລີ່ມແຈ້ງອອກມາແລ້ວພີ່ນ້ອງເນາະ. ແລ້ວຕອນນີ້ທາງລົດຈົກເຮົາກະເລີ່ມທຳງານຕໍ່. ບ່າວບຸນນຳຂໍຄວາມຊ່ວຍເຫຼືອເພິ່ນເນາະ ໃຫ້ເພິ່ນກວດຂຸມຂີ້ເຫຍື້ອເນາະ ອ້າຍເຟືອງເນາະ. ບາດນັ້ນເຮົາຊິມາຖິ້ມນີ້ເດີ ບອກກັນເດີ ມາຖິ້ມນີ້ໝົດ. ນີ້ ກວດຂຸມຂີ້ເຫຍື້ອເນາະ ພີ່ນ້ອງເນາະ. ເພາະເຮົາຈະເລືອກ ແມ່ນແຫຼະ ເລືອກວາງອັນເນາະ ເລືອກວາງບໍ່ໃຫ້ຖືກກົກອັນໄມ້ໄຜ່ ພີ່ນ້ອງເອີຍ. ອັນນີ້ເປັນການຂໍຄວາມຊ່ວຍເຫຼືອ ພີ່ນ້ອງເອີຍເນາະ. ໂອ້ ຄັນເຮົາຂຸດນີ້ກະເປັນມື້ໄດ໋ເນາະ. ໂອ້ ທຳງານຍາກພີ່ນ້ອງ ມື້ນີ້ຝົນຕົກເນາະ. ເປັນຂຸມຂີ້ເຫຍື້ອອັນນີ້ພີ່ນ້ອງເອີຍ. ໂອ້ ໂທ້ ຂຸດແລ້ວເຫັນໄຮ່ເງິນໄຮ່ຄຳຊະເນາະ. ຝັ່ງພຸ້ນກໍຊິໃຫ້ອັນໄປຈົກໃຫ້ອັນຝັ່ງນັ້ນອັນໜຶ່ງ. ເອົາມັນເລິກໜ້ອຍໜຶ່ງ ຍັງຕື້ນນະ. ອ້າຍ ເອົາກວ້າງມາຕື່ມໜ້ອຍໜຶ່ງເດ້. ເອົາ ຫຍັບໃຫ້ຕື່ມໜ້ອຍໜຶ່ງໃຫ້ນ້ອງເດ້. ອັນນີ້ເອົາລົງໃຫ້ໄດ້. ຄັກ ສຸດຍອດ ສຸດຍອດແນວນີ້ນະ. ໂທ້ ເປັນຂຸມຂີ້ເຫຍື້ອ. ຈົນສະເທືອນຮອດອັນນີ້ພີ່ນ້ອງເອີຍ. ພໍລະບໍ່? ໄກ່ ໄກ່ ເອົາອອກຄືເທົ່ານັ້ນ ອອກແນວນັ້ນເນາະ. ໂອ້ ນັ້ນລະຕິ ນັ້ນລະເນາະ. ຂຶ້ນຫຼາຍໆນີ້ນະ ຂຶ້ນ ມັນໝົດ. ເອີ ໄດ້ລະ ໂອເຄ ພີ່ນ້ອງເອີຍ ສຳເລັດພີ່ນ້ອງເອີຍເນາະ. ອັນນີ້ເປັນຂຸມຂີ້ເຫຍື້ອເຮົາ ບອກເຂົາເຈົ້າເດີ ເພາະວ່າອັນນີ້ເຮົາກໍຊິໄດ້ເຄຍລົງຫຼຸມພຸ້ນແດ່ໝົດນະເນາະ ແລ້ວກໍຈູດ ເອົາ ເຮົາຈູດຢູ່ເທິງກໍໄດ້ນີ້ເນາະ. ໂອ້ ຈູດບໍ່ໄດ້ເດ້ ໝໍ້ເດ້ ກົກນີ້ ລະວັງເດີ ນີ້ມັນມີນີ້ ພີ່ນ້ອງເອີຍ ຕໍ່ໄປກໍຈະເປັນຄອງໃສ່ໄກ່ ລຸຍຕໍ່ເນາະ. ໂອ້ ດີໃຈ ໄດ້ຂຸມຂີ້ເຫຍື້ອແລ້ວພີ່ນ້ອງເອີຍ. ຄອງໃສ່ໄກ່ຕໍ່ ຮວດມາບາດນີ້. ຫຼັງຈາກແລ້ວນີ້ກໍຈະແມ່ນຂຶ້ນໄປຈົກບ່ອນປຸກບ້ານພັກໂຮມສະເຕເດ້ພີ່ນ້ອງ ບາດນີ້ເນາະ. ພີ່ນ້ອງເນາະ ຫຼັງຈາກຢູ່ນີ້ກໍຖືວ່າຈົກມາກໍຖືວ່າເສັດສິ້ນພີ່ນ້ອງເນາະ ແລ້ວກໍແມ່ນຈົກທາງນັ້ນມາພີ່ນ້ອງ ເປັນໂຕແອວພີ່ນ້ອງເອີຍເນາະ ເປັນຮູບຊົງໂຕແອວ. ຕອນນີ້ອ້າຍເຟືອງເພິ່ນກໍມາເບິ່ງ ແລ້ວກໍນີ້ອ້າຍຄຸ ອ້າຍນຸ່ນກໍມາເບິ່ງ ບ່ອນລ້ຽງປາດຸກ ຢາກກິນກໍເອົາເບັດມາຕຶກເນາະ. ວ້າຍ ຄຳນ້ອຍພຸ້ນນະພີ່ນ້ອງ. ເພິ່ນລໍຖ້າອັນ ເພິ່ນເລີຍຂຶ້ນໄປປັບຢູ່ເທິງເດ້ພີ່ນ້ອງເອີຍ. ລົດຈົກຊິໄດ້ຂຶ້ນເຮືອນອ້າຍຄຳນ້ອຍມື້ນີ້ລະພີ່ນ້ອງເອີຍ. ໄປ ເອົາລົງໄປລຸ່ມເດີອ້າຍເດີ. ອ້າຍໄປຢູ່ໝອກກັນເດີ. ລົງນີ້ລະວັງເດີ ຄ່ອຍເດີ ພີ່ນ້ອງເອີຍເນາະ. ອັນນີ້ຖືວ່າຂຸມຂີ້ເຫຍື້ອຂອງເຮົາເນາະ ຖືວ່າໄດ້ສ່ຳນີ້ແລ້ວກໍໂອເຄລະ. ມັນກໍຊິອະນາໄມລົງຈູດພີ່ນ້ອງເອີຍ. ໂອເຄ ນີ້ມັນຕໍ່ໄປມັນເປັນປ່າໄຜ່ເດ້ພີ່ນ້ອງເອີຍເນາະ. ນີ້ ຄັນເດັກນ້ອຍບໍ່ມາຮັກບໍ່ມານັ້ນ ໂອ້ ເປັນປ່າໃຫຍ່ແລ້ວແຫຼະພີ່ນ້ອງເອີຍ. ນາງລີກໍເລີ່ມຄົວກິນລະ ເພາະບ່າວບຸນນຳບໍ່ໃຫ້ຄົນມາສົ່ງເດ້ພີ່ນ້ອງເອີຍ. ຢາກກິນແລ້ວຄົວກິນເອງ. ຄັນເຫັນເຂົາກິນແລ້ວຢາກກິນແລ້ວກິນວ່າ. ດຽວນີ້ກໍລຸກມາໜຶ້ງເຂົ້າໜຶ້ງນ້ຳອີ່ຫຍັງຕ່າງ. ເອົາ ບໍ່ແມ່ນບໍ່ໜຶ້ງເຂົ້າເດ້ພີ່ນ້ອງ ມາມີແຕ່ຕົ້ມໝີ່ກິນເນາະ. ນີ້ ທາງນີ້ກໍເປັນອີກ ເປັນໂຕແອວເລີຍພີ່ນ້ອງ ໂຕແອວໄປພຸ້ນ ໄປພຸ້ນເນາະ. ໂອ້ ຄັກໆ ຈຳນວນ 4 ລ້ານກີບພີ່ນ້ອງເນາະ. ເປັນການຊ່ວຍເຫຼືອຂອງຍາແມ່ເຈ້ຍວອນພີ່ນ້ອງເອີຍເນາະ. ອໍ ຂອບອົກຂອບໃຈອີ່ແມ່ເດີ. ນີ້ ນາຍຊ່າງເຮົາກະມາປູກະໂລຕໍ່. ໂອ້ ນີ້ກໍເລີ່ມແປ້ນແລ້ວເດ້ນີ້ ໃກ້ເລີ່ມກິນເລີ່ມແປ້ນແລ້ວ. ອັນນີ້ກໍມີປູກໝາກໄຟ. ມີບ່ອນລ້ຽງປູລ້ຽງປາກັນລະບາດນີ້. ເຄີຍເຫັນແຕ່ຢູ່ໃນຄລິບ ເຄີຍເຫັນແຕ່ຢູ່ບ່ອນອື່ນພີ່ນ້ອງ ມີຄອງໃສ່ໄກ່ ບໍ່ຄິດບໍ່ຝັນວ່າຊິມີໜອງຄອງໃສ່ໄກ່ຢູ່ທີ່ໝູ່ບ້ານພໍ່ຕົງເຫຼືອງເນາະ. ຖ້າບໍ່ມີພໍ່ແມ່ຊ່ວຍກໍຄືຊິບໍ່ມີນຳເພິ່ນພີ່ນ້ອງເອີຍ. ໂອ້ຍ ດີໃຈ ດີໃຈພີ່ນ້ອງເອີຍ. ເມື່ອກ່ອນເປັນການປູກອັນມັນ ອັນນັ້ນເດ້ ປູກຫຍັງເກາະເພິ່ນເອີ້ນນະ ປູກໝາກໂມເນາະ. ຄັນໄດ້ຟ້າໂບະ ຝົນກໍເຊົາເລີຍເນາະ ຂຶ້ນໄປເຮັດທຳງານຢູ່ເທິງກໍຄ່ອນຂ້າງຈະສະດວກຢູ່ບາດນີ້. ກະຢາກມາປູເສັດສິ້ນເດ້ພີ່ນ້ອງ. ເປັນລະບົບລະບຽບງາມຂະໜາດພີ່ນ້ອງ. ໂອ້ຍ ດີໃຈເດ້ ດີໃຈເດ້. ອ້າຍເພິ່ນ ອ້າຍໃຫຍ່ເຮົາພີ່ນ້ອງເອີຍ ເພິ່ນເມົາເຫຼົ້າມື້ວານນີ້ ສະຫຼຸບໜ້າຕິ. ໂອ້ ເຮັດອັນນ້ອງ ອັນນ້ອງປາໃສ່ໄກ່ນະ ເອົາພະຍາງໃສ່ນະ ໃສ່ແລ້ວກໍເປັນລ້ຽງປາ ແລ້ວກໍປູກຫຍັງແດ່ຫັ້ນນະ ແຕ່ມັນບໍ່ມີນ້ຳເດ້ ເອົາໃສ່ພະຍາງເອົາ. ນອນລະທ່າແທ້ເອົາອະ. ບໍ່ໄກເດ້ເຮົານີ້. ບໍ່ໄກ ແລ້ວພໍເລັງໃສ່ຫຼັກຢູ່ຫັ້ນເດ້ ເລັງໃສ່ ບໍ່ໄກດອກ. ເພາະວ່າເຂດແດນເຂົາຫຼັກເຂົາຢູ່ຫັ້ນ. ອັນນີ້ ເອົາໄລ່ຫຼັກຕົວນັ້ນເລີຍ ຫຼັກຕົວອັນເຂດແດນໃຫຍ່ຫັ້ນນະ. ແລ້ວກໍເລັງມາໃສ່ພີ້ເລີຍ. ອັນນີ້ເປັນບ່ອນຂອງເມືອງເພິ່ນປັກໃຫ້ອັນນີ້. ນັ້ນ ແລ້ວກໍເອົາຫຼັກມາໃສ່ ນີ້ ຫຼັກຫັ້ນເດ້. ແມ່ເນາະ. ໂຄ້ງ ເພາະມັນເຮັດຕົວແອວນະ. ປິ່ນລົງໄດ້ກໍໄດ້ເນາະພີ່ນ້ອງ ລົດຈົກນີ້. ໂອ້ ໂຕ ຄັກໆໆ. ເປັນທາງນີ້ໄປເດ້ບາດນີ້ເນາະ. ໂອ້ ເພິ່ນເຮັດເປັນຕົວແອວເດ້ນີ້ ເປັນຕົວແອວຊອກ ເປັນແນວໃດ? ຖືວ່າພໍ່ແສງທອງເພິ່ນກໍໄດ້ແນະນຳບອກໝົດແລ້ວເນາະພີ່ນ້ອງ. ໂອ້ ເປັນສອງ ເປັນສອງພີ່ນ້ອງເອີຍເນາະ ເປັນສອງແລ້ວເອົານັ້ນມາລວງໃສ່ແນວນີ້. ໂອ້ ໂອ້ ແມ່ນໆໆ ເພາະບໍ່ໃຫ້ມັນເສຍພື້ນທີ່ເລີຍນະພີ່ນ້ອງເອີຍເນາະ. ຫຼືວ່າແມ່ນແນວໃດ? ເວົ້ານຳ ຮະ? ອະນາໄມຕິ ຫຼືວ່າຈັ່ງໃດ? ຕ້ອງແມ່ນໂຕແອວສອງບ່ອນບໍ່ ນັ້ນນີ້? ໂອ້ ແມ່ນແທ້ ແມ່ນແທ້ ປັກລົງ ແໜ້ນ ແມ່ນແທ້ໆ ພີ່ນ້ອງເອີຍ ແມ່ນແທ້ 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 ແມ່ນແທ້. ໂອ້ ເປັນໂຕ ແລ້ວມາລວງໃສ່ກັນ ເປັນໂຕເອັຟເດ້ນີ້ນະ. ໂຕເອັຟເນາະ ບໍ່ແມ່ນໂຕແອວລະຈັກໂຕ ເພາະວ່າບໍ່ໃຫ້ມັນເສຍເນື້ອທີ່ດິນເລີຍພີ່ນ້ອງເອີຍ. ເປັນໂຕເອັຟພີ່ນ້ອງເອີຍ. ຄູນຊື້ມານີ້ ນີ້ຂີດນີ້ ຂີດນີ້ ເປັນໂຕເອັຟ. ທາງກາງເອົາໄວ້ປູກ ເປັນປູກຜັກ ປູກໝີ່ ປູກຫຍັງກໍໄດ້ພີ່ນ້ອງເອີຍ. ແມ່ນລະ ແມ່ນລະ. ພີ່ນ້ອງເດີ ໄຄນາເດີ ໄຄນາເດີ. ໂອ້ ຄັກເນາະ ເປັນໂຕເອັຟ. ໂອ້ ການອອກແບບອີ່ພໍ່ນີ້ສຸດຍອດພີ່ນ້ອງເອີຍ. 4 ລ້ານພີ່ນ້ອງເນາະ 4 ລ້ານກີບ. ເພາະວ່າຊິເອົາໄປທາງພຸ້ນກໍເອົາໄປບໍ່ໄດ້ພີ່ນ້ອງ ເພາະວ່າຈະໄດ້ເປັນເຮືອນຮົ່ມເນາະ ເພາະທາງເມືອງເພິ່ນຊິຊ່ວຍຈຳນວນສອງຫຼັງພີ່ນ້ອງ ເຮືອນຮົ່ມ ເອົາໄວ້ປູກພືດ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍຕໍ່ໄປກໍຊິເປັນຮົ່ມຂອງອັນປ່າໄມ້ໄຜ່ເດ້ນີ້ນະ. ເນາະ ມີເງິນຊື້ໄວ້ຈັກຄັນ ເອົາລຸ້ນໜ້ອຍ ເອົາລຸ້ນໜ້ອຍກໍໄດ້ເນາະ ອ້າຍເນາະ. ດຸດໜ້າດຸດຫຍັງ ໂອ້ຍ ເປັນເຄື່ອງຂອງຝັນ ຖ້າມີໄດ້ກໍດີແຫຼະເນາະ ບໍ່ມີດອກພີ່ນ້ອງເອີຍ ເປັນໄປບໍ່ໄດ້ເນາະ. ພໍດີຖົມອັນກໍໄຜ່ອອກບັກງາມໆແລ້ວບາດນີ້. ແຂງແຮງອີກນ້ອງເອີຍເນາະ. ພີ່ນ້ອງ ແລ້ວກໍໃກ້ຈະເສັດສິ້ນກັນແລ້ວເນາະ ທາງພີ່ເຮົາກໍເຈາະມາພີ້ແລ້ວພີ່ນ້ອງເອີຍເນາະ. ໂອ້ ແດດອອກມາແລ້ວ ໂອ້ ສຸດຍອດ ສຸດຍອດ. ຂອບໃຈຟ້າເດີທີ່ປະທານແດດອອກມາມື້ນີ້ ໃຫ້ທຳງານສະດວກກັນນະ. ເລີ່ມເຈາະກັນແລ້ວພີ່ນ້ອງເອີຍເນາະ ເຈາະກັນແລ້ວ. ລວງມາໃສ່ກັນລະບາດນີ້ ເປັນຕົວ F ພີ່ນ້ອງເອີຍເນາະ. ຮະ ເທົ່າໃດເກາະ? ເອີ ເປັນ FC ຄັນແມ່ນດິນເຮົາເນາະ ເຮັດໂຕ C ເລີຍ FC ເລີຍ ເພິ່ນວ່າ. ເຈາະມາແລ້ວພີ່ນ້ອງເອີຍ. ດຳເລັກດຳນ້ອຍເຮົາກໍໄປຊວນເອົາພີ່ນ້ອງເອີຍເນາະ. ສອດກັນແລ້ວ. ພີ່ນ້ອງເນາະ ເອົາ ພີ່ນ້ອງ ພໍດີພະອາຈານເພິ່ນມາຮອດມາເຖິງແລ້ວພີ່ນ້ອງ. ອັນນີ້ກໍໃກ້ຈະສຳເລັດແລ້ວພີ່ນ້ອງເອີຍເນາະ. ນີ້ ພໍດີພະອາຈານເພິ່ນມາແລ້ວ ດຽວຈະໄປຮັບເຄື່ອງນຳເພິ່ນກ່ອນເນາະ. ຖືວ່າທ່ານຜູ້ຊົມເນາະ ແລ້ວໆ ຖືວ່າການຈົກໜອງຄອງໃສ່ໄກ່ເຮົາກໍຖືວ່າສຳເລັດກັນໄປເນາະ. ພໍດີເມື່ອກີ້ມີພະອາຈານເພິ່ນມາມອບເຄື່ອງເນາະ ພີ່ນ້ອງເອີຍເນາະ ຖືວ່າສຳເລັດໄປ. ໂອ້ຍ ຂອບບຸນຂອບຄຸນເດີ ທາງຍ່າແມ່ເຈວອນເຮົາເນາະ ທີ່ໄດ້ອຸປະຖຳຄ້ຳຊູຈຳນວນ 4 ລ້ານກີບ ພີ່ນ້ອງເອີຍ. ນີ້ພີ່ນ້ອງເນາະ ກໍຈະໄດ້ມີນ້ອງນີ້ໂຕ F ພີ່ນ້ອງເອີຍເນາະ. ຄືອັນນັ້ນວ່າແທ້ໂອ FC ແທ້ໂອນີ້ພີ່ນ້ອງ ຄັນແມ່ນອັນນັ້ນເປັນດິນໄທເຮົາເນາະ ກໍໃສ່ເປັນ FC ກໍໄດ້ພີ່ນ້ອງເອີຍ. ແຕ່ສ່ຳນີ້ເປັນໂຕ F ກໍ ໂອ້ຍ ດີໃຈພີ່ນ້ອງເອີຍເນາະ. ຂໍໃຫ້ພໍ່ແມ່ຢູ່ດີມີແຮງເດີ ຈະເລີນລ່ຳລວຍຍິ່ງໆຂຶ້ນ. ຂໍໃຫ້ຢ່າເຈັບຢ່າຈົນ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ປາສະຈາກຈາກໂລກໄພໄຂ້ເຈັບຕ່າງໆເນາະ. ບໍ່ໜ້າເຊື່ອວ່າເຜົ່າຕອງເຫຼືອງຊິມີມື້ນີ້ ຖ້າບໍ່ມີພໍ່ແມ່ກໍຄືຊິບໍ່ມີແບບນີ້ພີ່ນ້ອງເອີຍເນາະ. ຂອບບຸນຂອບຄຸນນຳແມ່ຫຼາຍໆ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.